ມາ ມາທຸກຄົນ, ມື້ນີ້ສາວຄູຄຳຕ້ອຍຊິມາສອນວິທີເຮັດນົມສົ້ມສູດແຊບ ແລ້ວກະປະຢັດງົບ. ໃຜທີ່ຈະເຮັດໄວ້ກິນ ຫຼືວ່າຈຳໜ່າຍ ກະສາມາດມາເຂົ້າມາຮຽນນຳກັນໄດ້ເດີ້ ເພາະວ່າມີຫຼາຍຄົນແຮງແຊັດເຂົ້າມາຖາມເນາະ ສາວຄູຄຳຕ້ອຍ ບອກສູດນົມສົ້ມແດ່ ສອນວິທີເຮັດນົມສົ້ມແດ່ ມັນກະໄດ້ຢູ່ແລ້ວເນາະ. ຂັ້ນຕອນທຳອິດກະຄືເຈາະປ່ອງນົມເນາະ, ນົມຂຸ້ນຫວານຫັ້ນເອົາລົດໃດກະໄດ້ເດີ້, ນົມຂຸ້ນຫວານສອງປ່ອງ. ສ່ວນປ່ອງນົມທີ່ເຮົາຖອກນົມໃສ່ອ່າງຫັ້ນ ໝົດນະ ບໍ່ຕ້ອງຟ້າວຖິ້ມເດີ້ ເພາະວ່າເຮົາຈະຜອງນຳໃສ່. ຫຼັງຈາກນັ້ນເຮົາກະມາຜອງຜົງຄອບຟີເນັດເນາະ, ຄອບຟີເມັດ ຫຼືວ່າຄອບຟີເນັດນີ້ແຫຼະ, ອັນນີ້ນະ ໃສ່ຖ້ວຍໜຶ່ງ ຫຼືວ່າໃສ່ຈອງໜຶ່ງ, ໃສ່ຖ້ວຍໜ້ອຍເດີ້. ສາວຄູຄຳຕ້ອຍ ເປັນຫຍັງເຮົາຕ້ອງໃສ່? ເພາະໃສ່ເພີ່ມຄວາມມັນເດີ້. ແຕ່ວ່າຖ້າຜູ້ໃດບໍ່ໃສ່ກະໄດ້. ແລ້ວສາວຄູຄຳຕ້ອຍຈະບອກອີກວິທີໜຶ່ງ, ມື້ນີ້ຈະມາບອກສອງວິທີເລີຍ. ນີ້ເນາະ ປ່ອງນົມທີ່ເຮົາຖອກນົມໃສ່ແລ້ວ ເຮົາກະມາເທນ້ຳຮ້ອນທີ່ເຮົາຕົ້ມ. ນ້ຳຕົ້ມຫັ້ນຕ້ອງແມ່ນນ້ຳຕົ້ມຮ້ອນຟົດໆເດີ້ເນາະ, ເພາະວ່າຖ້າເອົານ້ຳອຸ່ນທຳມະດານີ້ເປັນບໍ່? ກະເປັນ, ແຕ່ເວລາເຮົາກິນນົມສົ້ມນະ ມັນຈະເຮັດໃຫ້ອືດທ້ອງຫັ້ນເນາະ. ເພາະສະນັ້ນສາວຄູຄຳຕ້ອຍຂໍແນະນຳໃຫ້ເອົານ້ຳຮ້ອນໆເລີຍເດີ້. ປ່ອງນົມໜຶ່ງປ່ອງຕໍ່ນ້ຳຮ້ອນສອງປ່ອງເດີ້. ເຮັດໄປຕາມສາວຄູຄຳຕ້ອຍເຮັດນີ້ເລີຍ, ສາວຄູຄຳຕ້ອຍຈະເຮັດຊ້າໆເນາະ. ໃຜທີ່ເບິ່ງແລ້ວກະວ່າເຮັດໄປນຳບໍ່ທັນ ກະສາມາດແຊໄປໄວ້ໜ້າເຟສຂອງຕົວເອງເດີ້ເນາະ. ເຮົາທັນມື້ໃດ ເຮົາຢາກກິນນົມສົ້ມມື້ໃດ ເຮົາກະມາເບິ່ງຄລິບສາວຄູຄຳຕ້ອຍ ແລ້ວກະເຮັດໄປຕາມເລີຍ. ສ່ວນປະກອບສຳລັບສູດນົມສົ້ມສາວຄູຄຳຕ້ອຍນີ້ຈະມີສີ່ຢ່າງເນາະ, ໜຶ່ງກະຈະແມ່ນນົມຂຸ້ນຫວານ, ສອງກະຈະແມ່ນນົມຄາເນຊັນ, ສາມຈະແມ່ນຜົງຄອບຟີເມັດ, ສີ່ຈະແມ່ນນົມສົ້ມເນາະ, ນົມສົ້ມທີ່ເຂົາຂາຍຕາມບ້ານເຮົານັ້ນແຫຼະ. ຖ້າບໍ່ມີນົມສົ້ມ ເຮົາກະເອົາໂຢເກີດໃສ່ເນາະ, ຊື້ໂຢເກີດມາໃສ່. ທຳອິດໆນີ້ ສາວຄູຄຳຕ້ອຍກະໃສ່ໂຢເກີດຄືກັນ. ແລ້ວທີ່ຜູ້ໃດທີ່ຈະເຮັດກິນ ບໍ່ຢາກເອົາໃສ່ທັງໝົດສີ່ຢ່າງນີ້ ມັນໄປຊື້ຫຍຸ້ງຍາກເນາະ, ສາວຄູຄຳຕ້ອຍຂໍແນະນຳໃຫ້ເອົາແຕ່ນົມຂຸ້ນຫວານ ແລ້ວກະນົມຈືດ ອັນເຮົາຊື້ໃຫ້ລູກໃຫ້ຫຼານກິນອັນນີ້ເນາະ ສອງປ່ອງເດີ້. ຖ້າປ່ອງໜ້ອຍເຮົາຈະໃສ່ສອງປ່ອງ, ເຮົາໃສ່ຫຼາຍເທົ່າໃດມັນແຮງແຊບເນາະ, ມັນເພີ່ມຄວາມມັນ. ແລ້ວກະມາໃສ່ໂຢເກີດ ໃສ່ແຕ່ສາມອັນພໍແລ້ວ. ຜູ້ໃດທີ່ຈະເຮັດກິນຫັ້ນນະເນາະ ລອງເຮັດກິນເບິ່ງ, ເຮັດແບບໃດກະເປັນໝົດເດີ້, ມັນກະບໍ່ໄດ້ຍາກແທ້ຍາກວ່າຫັ້ນນະເນາະ. ເຮົາມັກລົດຊາດແບບໃດເຮົາກະຊີມເອົາ. ເອົາ ມາເບິ່ງຕໍ່ເນາະ, ຫຼັງຈາກທີ່ເຮົາໃສ່ນົມຄາເນຊັນໄປແລ້ວ ແລ້ວເຮົາກະໃສ່ນົມສົ້ມລົງໄປ, ໃສ່ນົມສົ້ມແລ້ວເຮົາກະຄົນຄຸເລ ຄຸເລ ຄຸເລ. ຖ້າບ້ານໃດທີ່ບໍ່ມີນົມສົ້ມເນາະ ເຮົາກະສາມາດໃສ່ໂຢເກີດໄດ້ເດີ້, ເພາະວ່ານົມສົ້ມກັບອັນໂຢເກີດນີ້ມັນກະເປັນແບບມັນມີເຊື້ອຈຸລິນຊີຄືກັນຫັ້ນເນາະ, ມັນມີເຊື້ອສົ້ມຫັ້ນນະ. ຫຼັງຈາກເຮົາຄົນແລ້ວໆ ນົມສົ້ມຂອງເຮົາມັນຈົນກາຍເປັນນ້ຳນຽນລະອຽດແລ້ວ, ເຮົາກະມາເອົາກໍແພັກ ແພັກເນາະ, ແພັກເພື່ອບໍ່ໃຫ້ຂີ້ຝຸ່ນເຂົ້າ. ແຕ່ສາວຄູຄຳຕ້ອຍບາງເທື່ອກະຕີໆໃສ່ອ່າງໃສ່ແອ່ງນີ້ ແລ້ວກະໄປຖອກໃສ່